ການນຳເມືອງສຸຂຸມາ ຮ່ວມກັບອົງການກາແດງແຂວງຈຳປາສັກ ມອບເຕົາໄຟປະຢັດພະລັງງານໃຫ້ແກ່ປະຊາຊົນເມືອງສຸຂຸມາ. ໃນວັນທີ 13 ກັນຍາ 2025 ນີ້ ຢູ່ທີ່ສະໂມສອນຂອງເມືອງ, ການນຳເມືອງສຸຂຸມາ ຮ່ວມກັບອົງການກາແດງແຂວງຈຳປາສັກ ມອບເຕົາໄຟປະຢັດພະລັງງານໃຫ້ແກ່ປະຊາຊົນເມືອງສຸຂຸມາ, ໂດຍພາຍໃຕ້ການເປັນປະທານຂອງທ່ານ ຄຳໄຕ ແກ້ວປະເສີດ ເລຂາພັກເມືອງສຸຂຸມາ, ທ່ານ ທິບພະໄກສອນ ພຸດທິໄຈ ປະທານອົງການກາແດງແຂວງຈຳປາສັກ, ທ່ານ ສະໜານ ສີດາວົງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີຂະແໜງການທີ່ກ່ຽວຂ້ອງຂອງແຂວງ ແລະ ເມືອງ, ມີເລຂາພັກບ້ານ ພ້ອມດ້ວຍພໍ່ແມ່ປະຊາຊົນເຂົ້າຮ່ວມ. ການມອບເຕົາໄຟປະຢັດພະລັງງານໃນຄັ້ງນີ້ ແມ່ນການຊ່ວຍເຫຼືອລ້າຈາກສາທາລະນະລັດສັງຄົມນິຍົມຫວຽດນາມ ທີ່ໃຫ້ການຊ່ວຍເຫຼືອພໍ່ແມ່ປະຊາຊົນຊາວເມືອງສຸຂຸມາ ຈຳນວນ 12 ບ້ານ, ມີຈຳນວນທັງໝົດ 9,789 ໜ່ວຍ, ໂດຍການໃຫ້ກຽດມອບຂອງທ່ານ ຄຳໄຕ ແກ້ວປະເສີດ ເລຂາພັກເມືອງ ແລະ ຮັບໂດຍພໍ່ແມ່ປະຊາຊົນພາຍໃນເມືອງສຸຂຸມາ.